ສະບາຍດີ FC ບ່າວທອງດຳຫຳແຕກ. ນີ້ກໍຄືທົ່ງນາຂອງບ່າວທອງດຳເນາະ, ປີນີ້ເສັດສິ້ນຮຽບຮ້ອຍແລ້ວ ຫຼັງຈາກດຳໄປ 4 ວັນນີ້ແຫຼະ. ປີນີ້ກໍຝົນດີເຕີບ, ນ້ຳເຮົາກໍບໍ່ຂາດເນາະ, ຖືວ່າໄດ້ດຳປົກກະຕິ. ຖືວ່ານີ້ກໍພີ່ນ້ອງນະນີ້, ບັນດາພີ່ໆນ້ອງໆ ໝູ່ຄູ່ຮັກແພງ. ເວລາເພິ່ນດຳ ເຮົາໄປດຳຊ່ອຍເພິ່ນ, ເວລາເຮົາດຳ ເພິ່ນກໍມາສົ່ງແຮງຄືນ. ທອງດຳຫຳແຕກ ເພື່ອໄຖນາຢູ່ຂ້າງໆ. ເວລາເພິ່ນວ່າໝູ່ໄປດຳ ໄປໄຖຊ່ອຍໝູ່ ແຕ່ວ່າບັນຍາກາດມີແຕ່ໄວລຸ້ນ ມີແຕ່ຜູ້ຫ້າວຜູ້ຫັນ ແຕ່ວ່າບັນຍາກາດກໍເປັນໃຈແດ່ ຟ້າຊຶມຄຶ້ມໃດ ບໍ່ແດດປານໃດ. ຖືວ່າປີນີ້ມ່ວນ ມີແຕ່ພີ່ແຕ່ນ້ອງມາປຸ້ມມາລຸມມາຊ່ອຍ. ນີ້ກະທີມງານໂລກາ ກໍມີແຕ່ຜູ້ເຖົ້າຜູ້ເຖົ້າທັງຫຼາຍນີ້ແຫຼະ ມາຊ່ອຍກັນ. ຖືວ່າສຳເລັດເສັດສິ້ນ. ບັດບ່າວທອງດຳເພິ່ນວ່າ ເພິ່ນກໍຕາດຄັນເທນາ ຈານໜ້າບໍ່ ເພິ່ນຕາດຄັນເທນາ. ໂອ້ ເວົ້າຜິດ. ຂອບໃຈເດີ.